ຫຼັງຈາກເອົາເມຍມາແລ້ວ ກໍບໍ່ຮູ້ວ່າຈະເຮັດແນວໃດ ຈະນຳພາເມຍອອກຈາກຄວາມທຸກຍາກນີ້ ເພາະວ່າຂ້າພະເຈົ້າບໍ່ມີອາຊີບຫຍັງ. ຜົວເມຍກໍໄດ້ມາລົມກັນວ່າ ເຮົາດຽວນີ້ນີ້ ພາກັນຍົກຍ້າຍໄປຊອກຫາບ່ອນເຂດທີ່ເພິ່ນພັດທະນາທີ່ດີກວ່າອັນເຂດເຮົານີ້ບໍ. ພໍດີທາງໂຄງການເພິ່ນກໍໄດ້ມາສ້າງຊົນລະປະທານ. ໃນເມື່ອເພິ່ນສ້າງຊົນລະປະທານໃຫ້ປຶບ ນ້ຳພຽງພໍ ກໍໄດ້ລົມກັບລູກກັບເມຍວ່າ ໂອ້ ດຽວນີ້ນີ້ ເຮົາພາກັນເມືອປູກພືດຜັກປອດສານພິດນີ້ ເພື່ອສົ່ງໃຫ້ພໍ່ແມ່ປະຊາຊົນ ແລ້ວກໍທັງພໍ່ຄ້າຊາວຂາຍຢູ່ເມືອງປາກແຊງ ພາກັນມາເຮັດ. ເຮັດກໍແມ່ນ ກໍແບບເປັນແບບທົດລອງນະ ບໍ່ຮູ້ຜິດບໍ່ຮູ້ຖືກ ຈັກວ່າຈະໄດ້ດີ ໄດ້ຮັບຜົນ ບໍ່ໄດ້ຮັບຜົນ ກໍແມ່ນພາກັນມາເຮັດແບບທຳມະຊາດ. ແລ້ວກໍຍັງມີອັນທາງກະສິກຳ ທາງວິຊາການເພິ່ນໄດ້ລົງມາແນະນຳ ນຳພາຂ້າພະເຈົ້າໄປຝຶກອົບຮົມ ຮຽນເຕັກນິກໃໝ່. ກໍຖືວ່າປັດຈຸບັນນີ້ຂ້າພະເຈົ້າກໍແມ່ນເຮັດຕະຫຼອດປີເລີຍ. ລະດູແລ້ງກໍທັງເຮັດໃສ່ກາງນາ ໃສ່ເຮືອນຮົ່ມ, ລະດູຝົນມາຂ້າພະເຈົ້າກໍເຮັດແຕ່ເຮືອນຮົ່ມ. ປັດຈຸບັນນີ້ກໍມີຊາວບ້ານ ແລ້ວກໍມີອັນແມ່ຄ້າຈຳນວນໜຶ່ງທີ່ໄດ້ເຂົ້າມາຊື້ຜັກຢູ່ໃນນີ້, ຈຳນວນໜຶ່ງກໍໄດ້ສັ່ງໃຫ້ຂ້າພະເຈົ້າອອກໄປສົ່ງໃຫ້ຢູ່ຢາວຢູ່ເຮືອນ. ຂ້າພະເຈົ້າກໍໄດ້ໄປສອນໃຫ້ແກ່ພໍ່ແມ່ປະຊາຊົນຊາວບ້ານ ຖືວ່າຫຼາຍໆຄອບຄົວທີ່ເຂົາເຈົ້າຢາກເຮັດຢາກທຳນຳ. ຖືວ່າການປູກພືດຜັກປອດສານພິດນີ້ໄດ້ກາຍເປັນອາຊີບຫຼັກຂອງຄອບຄົວ, ຈະສືບຕໍ່ຈົນເຖົ້າຈົນແກ່ ຈົນຮອດເຊັ່ນລູກເຊັ່ນຫຼານ.